ເຈົ້າ ສະບາຍດີ. ມື້ນີ້ພວກເຮົາຊິມາແນະນຳວິທີການນຳໃຊ້ຈັກຕິດກະດຸມ ຍີ່ຫໍ້ແຈັກ ລຸ້ນ 1377 ເຊິ່ງເປັນຈັກຕິດກະດຸມ ມໍເຕີນ້ອຍ ຄອມ ຕັດລາຍໄດ້ ຕັ້ງຟີເຂັມໄດ້ ຍົກຕີນເປັດໂອໂຕ້. ມັນຊິເປັນຈັ່ງໃດນັ້ນ ເຮົາເບິ່ງຟັງຊັນຂອງມັນເລີຍເນາະ. ເຄື່ອງໝາຍນີ້ກໍຄືເຄື່ອງໝາຍຮູບແບບການຫຍິບມັນເນາະ, ກໍຄືຮູບແບບທີໜຶ່ງ ຮູບແບບທີສອງ ຮູບແບບທີສາມ. ອັນນີ້ສາມ ສີ່ ກໍຄືມັນເປັນຂີດ ກໍຄືໝາຍເຖິງຕຳແໜ່ງທີ່ວ່າມັນໂຍກເນາະ, ມັນໂຍກໜ້ອຍໂຍກຫຼາຍເນາະ, ເຮົາຊິໂຍກຫຼາຍໂຍກໜ້ອຍ ເຮົາເລື່ອນໃສ່ເນາະ. ມັນຫຍິບໄດ້ສາມຮູບແບບເນາະ ໂຕນີ້ເນາະ. ສ່ວນເລກ 8 08 ກໍຄືມັນປັກຈັກບາດຈັກບາດເນາະ, ກໍຄືມີ 8 ບາດ 16 ບາດ 32 ບາດເນາະ, ແຕ່ລະບາດມັນຈະບໍ່ຄືກັນເນາະ. ສ່ວນຕົວ P ກໍຄືເຂົ້າຫາໂປຣແກຣມເນາະ, ຍົກຕົວຢ່າງຄືມັນຈະຂຶ້ນມາແບບນີ້ເນາະ, ຄວາມໄວ 1000. ແລ້ວສ່ວນສີ່ປຸ່ມນີ້ກໍຄືຕົວເລກຂອງຈູນີ້ເນາະ, ກົດຕົວເລກຂອງຈູນີ້ເນາະ. ສ່ວນຕົວ F ເວັບບວກ ແມ່ນການເຂົ້າໂປຣແກຣມເນາະ, ເຊັດໂປຣແກຣມເນາະ. ສ່ວນຕົວການຕີນຜີກໍຄືກົດຕີນຜີຂຶ້ນລົງເນາະ, ກໍຄືຍົກຕົວຢ່າງ. ສ່ວນປຸ່ມນີ້ກໍຄືປຸ່ມເພີ່ມຄວາມໄວ ແລ້ວກໍລົດຄວາມໄວເນາະ. ສ່ວນຣີເຊັດກໍຄືຣີເຊັດເຄື່ອງ. ສ່ວນປຸ່ມນີ້ກໍຄືເຂັມປັກ ເຂັມບໍ່ປັກເນາະ. ດຽວເຮົາມາລອງຫຍິບເບິ່ງເນາະ ມັນຊິເປັນຈັ່ງໃດ. ຮູບແບບທີໜຶ່ງເນາະ, ເຮົາມາລອງຫຍິບເບິ່ງ. ຈະເຫັນວ່າມັນໄກວຕີນກາເນາະ. ສ່ວນຕົວນີ້ຄືຮູບແບບທີສອງເນາະ, ເຮົາມາຫຍິບເບິ່ງເລີຍເນາະ ມັນຊິເປັນຈັ່ງໃດເນາະ. ຕົວນີ້ເຫັນວ່າມັນຫຍິບຊື່ເນາະ, ກໍຄືຫຍິບບໍ່ໄດ້ໄກວເນາະ, ຫຍິບສອງຮູເນາະ. ນີ້ຄືຮູບແບບທີສາມເນາະ, ເຮົາມາລອງຫຍິບເບິ່ງເນາະ. ຕົວນີ້ມັນຈະອອກມາໜ້າຕາແບບນີ້ເນາະ, ຄືສອງຮູ ສອງຮູເນາະ. ຖ້າຫາກວ່າທ່ານໃດສົນໃຈຈັກຕິດກະດຸມຍີ່ຫໍ້ນີ້ ສາມາດຕິດຕໍ່ໄດ້ທາງບໍລິສັດເອັມໄທຂອງພວກເຮົາເນາະ. ຂໍຂອບໃຈ.